ມື້ນີ້ຈອຍກະຊິມາຣີວິວການເຮັດວຽກມື້ໜຶ່ງຂອງຈອຍຢູ່ໃນສວນໃຫ້ທຸກຄົນເບິ່ງເດີ້. ເຊິ່ງມື້ນີ້ຈອຍກະຄືມາຣີວິວການເຮັດວຽກມື້ໜຶ່ງຂອງຈອຍຢູ່ໃນສວນໃຫ້ທຸກຄົນເບິ່ງ. ມື້ນີ້ຈອຍກັບມານຳອ້າຍເດີ້ ມານຳອ້າຍສອງຄົນ ມາເຮັດວຽກຢູ່ໃນສວນ ວ່າເຮົາເຮັດຫຍັງແດ່ ເອົາອີ່ຫຍັງແດ່ໃນອັນມື້ໜຶ່ງນີ້ເປັນຈັ່ງໃດ. ກໍຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ຈອຍແດ່ເດີ້ ເພື່ອກຽມໄປຮັບຊົມຄລິບຍາວ ຄລິບເຕັມນຳກັນເລີຍ. ແລ້ວອັນກຽມໄປເບິ່ງຄລິບເຕັມກັນເລີຍເດີ້ທຸກຄົນ. ວ່າແລ້ວກໍໄປເບິ່ງຄລິບເຕັມ ຄລິບຍາວນຳກັນເລີຍເດີ້. ສະບາຍດີທຸກຄົນ, ຕື່ນເຊົ້າມາຢ່າງແລກກໍຄືມາສວນກ່ອນ. ພໍມາຮອດສວນແລ້ວ ສິ່ງແລກທີ່ເຮົາຕ້ອງເຮັດກໍຄືຈະຕ້ອງໄປປ່ອຍໂຕຄວາຍທຸກຄົນ, ປ່ອຍໂຕຄວາຍກ່ອນຢ່າງແລກເລີຍ, ປ່ອຍໂຕຄວາຍໄປກິນຫຍ້າ. ໂຕຄວາຍກໍຄືລ້ຽງແບບປ່ອຍ, ສັດລ້ຽງຢູ່ບ້ານຈອຍເຂົາຄືທຸກຢ່າງຈະລ້ຽງແບບປ່ອຍເລີຍເດີ້ທຸກຄົນ. ຕອນເຊົ້າເຮົາກໍປ່ອຍມັນໄປ, ພໍຕົກແລງມາມັນກໍກັບມາ, ເຮົາກໍມັດມັນໄວ້. ຖ້າເປັນໂຕງົວໂຕຄວາຍ, ຖ້າເປັນໂຕໝູກໍເອົາໂຕໝູ ຫຼືວ່າໂຕໄກ່ກໍເອົາເຂົ້າຄອກເຂົ້າລົກ ອີ່ຫຍັງແບບນີ້ເດີ້ທຸກຄົນ. ຫຼັງຈາກອັນປ່ອຍໂຕຄວາຍແລ້ວ ຕໍ່ມາກໍຄືແກະສາລີ. ສາລີນີ້ກໍຄືຈະເປັນສາລີພັນເດີ້, ສາລີທີ່ເຮົາປູກເອງ, ປູກເກືອໄກ່ໂດຍສະເພາະທຸກຄົນ, ປູກເກືອໄກ່ ເກືອໝູ ຫຼືວ່າເກືອໂຕເປັດ ອີ່ຫຍັງປະມານນີ້ນະ. ອັນນີ້ກໍຄືມາແກະສາລີ. ຫຼັງຈາກແກະສາລີແລ້ວ ຕໍ່ມາກໍຄືຫໍ່ໝາກມັນຕົ້ນ. ຫໍ່ໝາກມັນຕົ້ນກໍຄື ອັນຫໍ່ນີ້ກໍຄືຈະເປັນບົດເດີ້ທຸກຄົນ, ຈະເປັນບົດໝາກມັນ, ບົດໝາກມັນຕົ້ນ. ໝາກມັນຕົ້ນກໍຄືຈະເປັນ ອັນຢູ່ບ້ານເຈົ້າເອີ້ນແມ່ນໝາກມັນກໍເດີ້, ອັນນີ້ກໍຄືເປັນໝາກມັນຕົ້ນ. ໝາກມັນຕົ້ນນັ້ນບົດໃຫ້ໂຕໄກ່ກິນທຸກຄົນ. ຫຼັງຈາກນີ້ກໍຄືບົດແລ້ວ, ແລ້ວຕໍ່ມາກໍຄືກຽມເອົາຖອກໃສ່ໃນຄຸ. ອັນນີ້ຄືກຽມອາຫານຈະໃຫ້ໂຕໄກ່ກ່ອນເດີ້ທຸກຄົນ. ອັນນີ້ຄືອາຫານຈະໃຫ້ໂຕໄກ່, ອາຫານໃຫ້ໂຕໄກ່ກໍຄືຈະມີໝາກມັນຕົ້ນ ແລ້ວກໍສາລີ. ແລ້ວຕໍ່ມາກໍຄືກຽມອາຫານໃຫ້ໂຕໝູ. ອາຫານໃຫ້ໂຕໝູກໍຄືຈະເປັນຕົ້ມໝາກດຸກເດື່ອ, ຢູ່ບ້ານເຈົ້າເອີ້ນໝາກດຸກເດື່ອ, ບໍ່ຮູ້ວ່າຢູ່ໃນເມືອງເອີ້ນໝາກອີ່ຫຍັງ. ຖ້າຢູ່ປະເທດໄທເອີ້ນຫົວບຸກກັນແຫຼະທຸກຄົນ. ເຮົາກໍຄືເອົາໄປຂຸດມາ, ຂຸດຢູ່ຕາມປ່າຕາມພູເຂົາແຫຼະ, ຂຸດມາແລ້ວກໍມາຕົ້ມ, ຕົ້ມແລ້ວກໍເອົາເກືອໂຕໝູໃຫ້ມັນເຢັນ ແລ້ວຈັ່ງໄປເກືອເດີ້, ບໍ່ຕ້ອງເກືອຕອນມັນຮ້ອນ ມັນຈະກິນບໍ່ໄດ້. ກໍຄືຄົນເຮົາແຫຼະ, ຄັນຮ້ອນເຮົາກໍກິນບໍ່ໄດ້ເດ້, ເຮົາກໍຕ້ອງໃຫ້ມັນເຢັນກ່ອນ. ບາງທີເຮົາກໍຕົ້ມມື້ນີ້ເກືອມື້ອື່ນ, ຕົ້ມມື້ອື່ນເກືອມື້ຕໍ່ໄປ ແບບນັ້ນນະທຸກຄົນ. ຫຼັງຈາກນີ້ລະ ຕໍ່ມາກໍຄືແລ້ວແລ້ວ, ກຽມໄປເກືອໂຕໝູກັນເລີຍທຸກຄົນ. ກຽມຈະໄປເກືອໂຕໝູເດີ້. ໂຕໝູກໍຄືແບບວ່າ ອັນເຮົາກໍຂັງເອົາໄວ້ເດີ້ທຸກຄົນ, ແບບວ່າຕົກແລງມາມັນກໍກັບມາຄອກ, ເຮົາກໍເອົາເຂົ້າຄອກຂັງເອົາໄວ້, ຕື່ນເຊົ້າມາກໍເກືອມັນ, ເກືອແລ້ວກໍປ່ອຍອອກແບບນີ້ນະ. ແບບນີ້ແຫຼະ ອັນລ້ຽງໂຕສັດຢູ່ບ້ານເຮົາກໍຄືບໍ່ໄດ້ຍາກອີ່ຫຍັງຫຼາຍດອກທຸກຄົນ, ກໍງ່າຍຢູ່ດອກ. ແຕ່ວ່າເອົາຈິງແລ້ວມັນງ່າຍຢູ່ ແຕ່ຄັນເຮົາລ້ຽງຫຼາຍກໍລຳບາກ ເພາະວ່າມັນກິນແຮງເຮົາແມ່ນ, ເຮົາຕ້ອງໄປຫາແນວກິນມາໃຫ້ມັນອີ່ຫຍັງແບບນີ້ນະ. ຄັນບໍ່ໄປຫາແນວກິນ ເຮົາກໍຄືແບບວ່າຈະລ້ຽງບໍ່ໄດ້ແບບນີ້. ອັນນີ້ກໍຄືໂຕໝູເດີ້. ໂຕໝູກໍຄື ຖ້າຫຼາຍຄົນກໍຊິຖາມວ່າລ້ຽງໂຕໝູຫຼາຍເຮັດຫຍັງ, ກໍຄືລ້ຽງໄວ້ຂາຍເດີ້. ລ້ຽງໂຕໝູ ອັນເກືອໂຕໝູແລ້ວ ແລ້ວຕໍ່ມາກໍເກືອໂຕໄກ່ເລີຍທຸກຄົນ. ໂຕໄກ່ກໍຄືເອົາໄວ້ໃນກອງຫຼັງຖຽງສະໜາມ. ອັນນີ້ຈະບໍ່ແມ່ນຖຽງນາ ແລ້ວກໍບໍ່ແມ່ນເຮືອນ, ອັນນີ້ຈະແມ່ນຖຽງທີ່ເຮົາເຮັດຢູ່ໃນສວນ ບ່ອນທີ່ເຮົາລ້ຽງສັດໂດຍສະເພາະ ເພື່ອບາງມື້ເຮົາກໍນອນເຝົ້າແບບນີ້, ກໍຄືເຮັດຖຽງໃຫຍ່ໆແບບນີ້ ເພື່ອບາງມື້ເຮົາກໍນອນເຝົ້າແບບນີ້ນະທຸກຄົນ. ອັນນີ້ຕໍ່ມາກໍເກືອໂຕໄກ່. ໂຕເປັດເຮົາກໍບໍ່ໄດ້ເອົາມາໄວ້ຢູ່ສະໜາມເດີ້, ໂຕເປັດເຮົາຈະເອົາໄວ້ຢູ່ໃນນາທຸກຄົນ. ອັນນີ້ຢູ່ສະໜາມນີ້ກໍຄືຈະມີແຕ່ໂຕໄກ່ ແລ້ວກໍໂຕໝູ ແລ້ວກໍໂຕຄວາຍເດີ້. ອັນໂຕເປັດເຮົາບໍ່ໄດ້ເອົາມາ. ຫຼັງຈາກເກືອໂຕໄກ່ແລ້ວ ຕໍ່ມາກໍຄືໄປປ່ອຍໂຕໝູທຸກຄົນ. ໂຕໝູເຮົາກໍຄື ອັນຫຼັງຈາກເກືອມັນກິນອີ່ມແລ້ວ ກໍປ່ອຍມັນອອກໄປ ໃຫ້ມັນໄປຫາແນວກິນຕາມເຈີ ວ່າມັນຈະກິນອີ່ຫຍັງກໍຕາມໃຈມັນເລີຍ, ໃຫ້ມັນໄປເລາະຫາກິນຕາມປ່າຕາມຫ້ວຍຕາມພູເຂົາ. ຕົກແລງມາມັນກໍກັບມາຄອກຂອງມັນ ເປັນເລື່ອງປົກກະຕິ. ສັດລ້ຽງຢູ່ບ້ານເຮົາກໍຄືລ້ຽງແບບນີ້ເລີຍ. ມັນບໍ່ໄດ້ຍາກ. ອັນນີ້ຄືໃຫ້ອາຫານໂຕສັດແລ້ວ, ແລ້ວຕໍ່ມາກໍຄືກຽມໄປຕັກນ້ຳທຸກຄົນ, ຕັກນ້ຳກຽມ ອັນນີ້ຄືຕັກນ້ຳກິນເດີ້, ນ້ຳກິນກໍຄືຈະເປັນນ້ຳຫ້ວຍ. ຢູ່ບ້ານຈອຍຈະກິນນ້ຳຫ້ວຍ, ນ້ຳທີ່ໄຫຼມາຈາກພູເຂົາສູງເດີ້. ອັນນີ້ຄືຈະເອົາເປັນນ້ຳຈະໄປກິນ. ຈອຍກັບອັນອ້າຍຊິໄປອັນ ພາກັນແບບວ່າໄປປິດໝາກເຜັດເດ້ທຸກຄົນ. ແລ້ວກ່ອນຊິໄປປິດໝາກເຜັດ ເຮົາກໍຄືມາປະສົມນ້ຳກ່ອນ. ປະສົມກໍຄືຈະປະສົມກັບຄໍລາຟິວ ດີພາດ. ຄໍລາຟິວນີ້ກໍຄືຈະແບບວ່າອັນ ຈະຊ່ວຍຂັບລ້າງສານພິດອອກຈາກຮ່າງກາຍເລີຍທຸກຄົນ. ບໍ່ວ່າສົມມຸດເຮົາເຈັບທ້ອງ, ທ້ອງແບບວ່າກິນເຂົ້າແລ້ວແບບວ່າຮູ້ສຶກເຈັບທ້ອງ ບໍ່ສະດວກສະບາຍ ແບບຖ່າຍກໍບໍ່ສະດວກ ຖ່າຍຍາກອີ່ຫຍັງນູ້ນນີ້ນັ້ນ ກໍຂໍແນະນຳໃຫ້ກິນຄໍລາຟິວ ດີພາດນີ້ເດີ້. ຄໍລາຟິວ ດີພາດນີ້ ສຳລັບຜູ້ໃດທີ່ສົນໃຈຢາກກິນ ກໍສາມາດອັນສັ່ງຊື້ຜ່ານທາງເອື້ອຍບົວພາໄດ້ເລີຍເດີ້. ສາມາດຄົ້ນຫາໄດ້ຢູ່ໃນອັນຕິກຕັອກກໍໄດ້ ໃນເຟສບຸກກໍໄດ້ຄືກັນ. ຄົ້ນຫາຊື່ບົວພາ ຄໍລາຟິວ ຫຼືວ່າຄໍລາຟິວບົວພາ ມັນກໍຊິເຫັນເລີຍທຸກຄົນ. ກໍຄືຈະຢູ່ໃນຕິກຕັອກ ເຟສບຸກນີ້ກໍຄືຈະມີເຕັມເລີຍເດີ້. ອັນນີ້ກໍຄືຈະເປັນຂອງເອື້ອຍບົວພາເດີ້ທຸກຄົນ. ກໍຄືຈະເປັນຄໍລໍຟິວ. ສຳລັບການປະສົມນ້ຳນີ້ກໍຄື ຖ້າອັນຕຸກນ້ຳດື່ມໃຫຍ່ແບບນີ້ ຄັນເຮົາເອົານ້ຳໃສ່ເຕັມນີ້ ເຮົາກໍສາມາດອັນເອົາໃສ່ສອງບ່ວງເດີທຸກຄົນ. ແຕ່ວ່າຈອຍກໍຄືແບບວ່າເອົາໃສ່ອັນນ້ຳໜ້ອຍແບບນີ້ ຈອຍກໍຈະເອົາໃສ່ໜ້ອຍ ຈອຍບໍ່ໄດ້ເອົາໃສ່ຫຼາຍເດີທຸກຄົນ. ຈອຍຢ້ານກິນນ້ຳບໍ່ໝົດ ເພາະວ່າອັນນີ້ເຮົາສາມາດກິນຕ່າງນ້ຳໄດ້ເດີທຸກຄົນ. ແຕ່ລະມື້ຈອຍກໍກິນນ້ຳບໍ່ຫຼາຍ ຈອຍກໍເອົາໃສ່ໜ້ອຍແບບນີ້ແຫຼະ. ຄໍລໍຟິວນີ້ກໍຄືຈະສາມາດຊ່ວຍລົດອັນຂັບຖ່າຍສານພິດອອກຈາກຮ່າງກາຍ ບໍ່ວ່າເຮົາຈະກິນອີ່ຫຍັງມາ ກິນອີ່ຫຍັງແບບຮູ້ສຶກແບບວ່າບໍ່ສະບາຍທ້ອງ ເຮົາກໍສາມາດກິນຄໍລໍຟິວນີ້ໃສ່ໄດ້ເລີຍທຸກຄົນ. ສາມາດກິນທົດແທນນ້ຳກໍໄດ້ຄືກັນ ບໍ່ວ່າຈະເປັນຜູ້ໃຫຍ່ ຜູ້ນ້ອຍ ເດັກນ້ອຍ ອັນຜູ້ໃຫຍ່ອີ່ຫຍັງແບບນີ້ກໍສາມາດກິນໄດ້ໝົດ ບໍ່ຈຳກັດເພດ ບໍ່ຈຳກັດອາຍຸເດີ. ສຳລັບກິນຄໍລໍຟິວນີ້ ຈອຍກັບອ້າຍກໍຄືຈະປັນກັນຄົນລະກ່ອງທຸກຄົນ. ກຽມຊິໄປປີນໝາກເຜັດແມ່ ແດດຮ້ອນ ເຮົາກໍຄືຕ້ອງເອົານ້ຳໄປນຳ ກໍຄືຄໍລໍຟິວນີ້ແຫຼະ. ອັນນີ້ກໍຄືຈະເປັນຄໍລໍຟິວດີພັດເດີທຸກຄົນ. ຄໍລໍຟິວດີພັດກໍແບບຊ່ວຍແບບລ້າງສານພິດອອກຈາກຮ່າງກາຍ ຄືວ່າຫັ້ນແຫຼະ. ແຕ່ກ່ອນໄປເຮົາກໍຄືຈະກິນກ່ອນທຸກຄົນ ແບບວ່າຄໍລໍຟິວນີ້ກໍຄືຈະບໍ່ມີກິ່ນ ແບບວ່າບໍ່ມີຂົມ ບໍ່ມີອັນເຜັດ ບໍ່ມີຫຶ່ນ ບໍ່ມີອັນຫວານຫຍັງຫຼາຍທຸກຄົນ. ຈະແບບວ່າຈະຫວານໆແບບໜ້ອຍໜຶ່ງ ແລ້ວກໍຊິແບບວ່າກິ່ນຫອມໆແມ່ທຸກຄົນ ຄໍລໍຟິວນະ. ຫຼັງຈາກນີ້ຕໍ່ມາກໍຄືພາກັນຊິໄປປີນໝາກເຜັດ ກໍຊິເອົາຢາງອັນໜຶ່ງ ເອົາຖົງຄົນລະອັນ ກຽມໄປປີນໝາກເຜັດເດ້ທຸກຄົນ. ໝາກເຜັດກໍຄືຈະເປັນໝາກເຜັດທີ່ແມ່ຂອງຈອຍປູກເອົາໄວ້ ຢູ່ບ້ານຈອຍຈະເອີ້ນມັນໝາກເອືອດເດີ ຊິຂໍອະນຸຍາດເວົ້າແບບວ່າໝາກເອືອດເລີຍ. ອັນນີ້ກໍຄືຈະເປັນໝາກເອືອດທີ່ເຮົາປູກເອງ ແມ່ຂອງຈອຍເປັນຄົນປູກເດ້. ແຕ່ລະປີ ທຸກໆປີເຮົາກໍຄືຕ້ອງປູກເດ້ທຸກຄົນ ໝາກເອືອດນະ. ເຮົາກໍປູກຕາມທີ່ເຮົາອັນຈະປູກໄຫວ ເຮົາກໍຈະປູກຫຼາຍໆໜ້ອຍໜຶ່ງ ປູກສະເພາະອັນກິນໃນຄອບຄົວເຮົາໃຫ້ມັນກົມປີໜຶ່ງ ຄືປີໜຶ່ງເຮົາຈະປູກຄັ້ງໜຶ່ງ ປູກໃນຍາມຝົນ ປູກຍາມຝົນ ແລ້ວກໍຊິປິດໃນຍາມເດືອນອັນຍາມນີ້ແຫຼະທຸກຄົນ ເດືອນ 9 ເດືອນ 10 ກໍຊິເລີ່ມໄດ້ປິດແລ້ວ ໝາກເຜັດນະ ໝາກເຜັດ ໝາກເອືອດ. ອັນນີ້ກໍຄືໝາກເອືອດເດີທຸກຄົນ. ຫຼັງຈາກນີ້ກໍຄືພາກັນປິດ ຈອຍກັບອ້າຍກໍພາກັນປິດ ແບບວ່າປິດເອົາແຕ່ໝາກສຸກເດີ ຊິປິດເອົາໄປຕາກແດດເດີທຸກຄົນເນາະ. ກໍຄືສ່ວນຫຼາຍໝາກເອືອດຢູ່ບ້ານຈອຍເຂົາກໍຈະປູກແບບນີ້ແຫຼະ ເຂົາປູກເອົາອັນໝາກສຸກມັນໄປຕາກແດດ ເຮັດໝາກເຜັດແຫ້ງໄວ້ກິນຍາມໂດນ. ປູກແຕ່ລະປີເຮົາກໍບໍ່ໄດ້ປູກໄວ້ຂາຍເດີ ປູກໄວ້ສະເພາະກິນ ເຫຼືອກິນເຮົາຈັ່ງຂາຍ. ສ່ວນຫຼາຍຈະບໍ່ຄ່ອຍເຫຼືອກິນດອກ ແຕ່ບາງປີກໍໄດ້ຫຼາຍ ບາງປີກໍໄດ້ໜ້ອຍ ກໍຂຶ້ນກັບສະພາບອາກາດທີ່ເຮົາປູກ. ບາງປີນີ້ຝົນຕົກໜັກ ມັນກໍຄືຈະເຮັດໃຫ້ໝາກເຜັດເຮົາງາມ ແລ້ວກໍຊິເປັນໝາກຫຼາຍແບບນີ້ນະ. ເພາະວ່າຢູ່ບ້ານຈອຍເຂົາຈະປູກແບບບໍ່ໃສ່ສານເຄມີ ບໍ່ໃສ່ຢາຂ້າຫຍ້ານູ້ນນີ້ນັ້ນ ຄືທຸກຢ່າງເຮົາບໍ່ໄດ້ໃສ່ເລີຍທຸກຄົນ ປູກແບບທຳມະຊາດ. ຄັນວ່າປີໃດຝົນຕົກໜັກກະຜົນຜະລິດມັນກະຊິດີ. ຫຼັງຈາກນີ້ປິດໄປປິດມາແລ້ວກະຄືໃນຄົນລະຖົງທຸກຄົນ ໃນເຕັມຖົງ ແລ້ວກະຄືມາຖອກໃສ່ຢາງເອົາໄວ້ ຖອກໃສ່ກະຕ່າເອົາໄວ້ ແລ້ວກະກຽມຊິໄປປິດໃໝ່ແບບນີ້ແໝ. ອັນນີ້ຈອຍຖອກລົງ ແລ້ວກະຄືອ້າຍຂອງຈອຍກະຖອກລົງ. ອັນນີ້ຄືເບິ່ງແໝ ອ້າຍຂອງຈອຍປິດມາ ບໍ່ຮູ້ລາວປິດຈັ່ງໃດ ຮູ້ໄດ້ແຕ່ໃບມັນເຕັມເລີຍ. ອັນນີ້ກໍຄືຈະເປັນໝາກເຜັດເດີທຸກຄົນ ໝາກເຜັດໝາກເອືອດຫັ້ນລະ. ຫຼັງຈາກນີ້ຕໍ່ມາແດດຮ້ອນກໍຄືນັ່ງພັກຜ່ອນໜ້ອຍໜຶ່ງທຸກຄົນ ກິນອັນນ້ຳ ກິນຄໍລາຟິວໃສ່. ຄໍລາຟິວນີ້ກໍສາມາດອັນຊ່ວຍລົດສານພິດອອກຈາກຮ່າງກາຍ. ສຳລັບຜູ້ໃດທີ່ສົນໃຈຢາກໄດ້ກໍສາມາດອັນສັ່ງຊື້ຜ່ານທາງເອື້ອຍບົວພາໄດ້ເລີຍເດີທຸກຄົນ. ເຈົ້າຂອງແບຣນກໍຄືຈະເປັນເອື້ອຍບົວພາ ຫຼືວ່າຄົ້ນຫາຢູ່ໃນຕິກຕັອກ ເຟສບຸກ ທຸກຊ່ອງທາງ ຄົ້ນຫາຄໍລາຟິວບົວພາ ຫຼືວ່າຄົ້ນຫາຊື່ບົວພາ ດຽວມັນຊິເຫັນຂຶ້ນມາເລີຍເດີທຸກຄົນ. ສຳລັບຜູ້ໃດທີ່ສົນໃຈຢາກໄດ້ ກໍສາມາດສັ່ງກັບເອື້ອຍບົວພາໄດ້ເລີຍເດີ. ຫຼັງຈາກນີ້ຕໍ່ມາກໍຄືກິນນ້ຳພັກຜ່ອນເມື່ອຍແລ້ວ ກໍຄືແບບວ່າມາປິດໝາກເຜັດຕໍ່ທຸກຄົນ. ໝາກເຜັດກໍຄືຈະໝາກໃຫຍ່ເດີ ໝາກເຜັດນີ້ກໍຄືຈະເລືອກປູກແຕ່ໝາກເຜັດທີ່ວ່າມັນແຊບ. ໝາກເຜັດມັນກໍມີຫຼາຍຊະນິດ ບາງຊະນິດກໍຊິຂິວເດີທຸກຄົນ ແຕ່ບາງຊະນິດນີ້ກໍຊິຫອມແບບວ່າແຊບແໝ. ຄືໝາກເຜັດຊະນິດນີ້ຈະແຊບເດີ. ຖ້າເວົ້າເລື່ອງແຊບ ແບບວ່າແຊບຕານີ້ກໍຄືທຸກຊະນິດມັນກໍແຊບຄືກັນ ແຕ່ວ່າແຊບອັນທີ່ເຮົາກິນນີ້ມັນກໍຄື ຄຳວ່າແຊບ ຜູ້ໃດກໍຊິເຂົ້າໃຈຢູ່. ແຊບມັນມີສອງຢ່າງເດີ ໝາກເຜັດກໍຄືແຊບຕາ ແຊບນັ້ນແຊບນີ້ ແລ້ວກໍແຊບອັນປາກນູ້ນນີ້ນັ້ນນະ. ຈາກນີ້ກໍຄືປິດໄປປິດມາກໍຄືພໍແລ້ວທຸກຄົນ ບໍ່ແມ່ນພໍແລ້ວດອກ ມັນໝົດແລ້ວ. ໝາກເຜັດອັນນີ້ເຮົາກໍຄືມາປິດເປັນຮອບທີສາມ ຮອບທີສີ່ແລ້ວເດີທຸກຄົນ ເພາະວ່າອັນເຮົາກໍແບບສອງສາມມື້ມາປິດເທື່ອໜຶ່ງ ສອງສາມມື້ມາປິດເທື່ອໜຶ່ງ ກໍຊິໄດ້ສ່ຳນີ້. ຄັນເຮົາປ່ອຍໄວ້ອັນອາທິດໜຶ່ງມາປິດເທື່ອໜຶ່ງ ມັນກໍຊິໄດ້ຫຼາຍ ເຮົາກໍປ່ອຍໄວ້ສອງສາມມື້ມາປິດເທື່ອໜຶ່ງ ແບບນີ້ເດີທຸກຄົນ. ອັນນີ້ກໍຄືຈະເປັນໝາກເຜັດເດີ. ຫຼັງຈາກອັນປິດໝາກເຜັດແລ້ວ ແລ້ວຕໍ່ມາຈອຍກັບອ້າຍກໍຄືກຽມພາກັນກັບເລີຍທຸກຄົນ ກັບໄປຖຽງສະໜາມຄືເກົ່າ ບໍ່ໄດ້ກັບບ້ານເດີ. ອັນນີ້ກໍຄືກັບໄປຖຽງສະໜາມຄືເກົ່າ ເພາະວ່າຕົກແລງມາກໍຕ້ອງໃຫ້ອາຫານສັດລ້ຽງຄືເກົ່າແບບນີ້. ອັນນີ້ກໍຄືອັນ ມາຮອດຖຽງແລ້ວທຸກຄົນ ມາຮອດຖຽງແລ້ວ ແລ້ວຕໍ່ມາກໍຄືຖອກອັນໝາກເຜັດລົງເບິ່ງວ່າເຮົາໄດ້ຫຼາຍ ຫຼືວ່າໄດ້ໜ້ອຍສ່ຳໃດ ທຸກຄົນເບິ່ງ ເພາະວ່າອັນ ເຮົາໄປປິດມາແລ້ວ ບໍ່ຮູ້ວ່າມັນໄດ້ຫຼາຍໄດ້ໜ້ອຍ ຈອຍກໍບໍ່ເຄີຍເຫັນຄືກັນ ຈອຍກໍປິດຮອບແລກຂອງປີ ສະຫຼຸບມັນກໍຄືໄດ້ຫຼາຍເຕີບຢູ່ເດີທຸກຄົນ. ໝາກເຜັດນີ້ກໍຄືປູກກິນເອງ ເຮົາບໍ່ໄດ້ປູກໄວ້ຂາຍເດີ. ອັນນີ້ກໍຄືຈະເປັນໝາກເຜັດ ເບິ່ງ ເຮົາປິດເອົາແຕ່ໝາກແດງໆ ສ່ວນໝາກເຫຼືອງນີ້ ເຮົາກໍສາມາດເອົາໄປອັນ ປ່ອຍໄວ້ໃຫ້ມັນແດງຈັກມື້ໜຶ່ງສອງມື້ ແລ້ວກໍຈັ່ງຕາກແດດໃຫ້ມັນເປັນໝາກເຜັດແຫ້ງແບບງາມໆໄດ້ໄວເລີຍເດີທຸກຄົນ. ອັນນີ້ກໍຄືສອງສາມມື້ປິດເທື່ອໜຶ່ງ ມັນກໍຊິຍັງບໍ່ແດງດີປານໃດ ກໍແບບນີ້ແຫຼະ. ອັນນີ້ຄືໝາກເຜັດ. ສຳລັບຄລິບນີ້ຈອຍກໍຊິຂໍຈົບສ່ຳນີ້ແລ້ວ ຝາກທຸກຄົນກົດໄລກົດແຊຈອຍເດີ ເພື່ອເບິ່ງຄລິບຕໍ່ໄປ. ໄວ້ລະກັບໄປ ບາຍບາຍ.